ບິ່ງໂພສນີ້ແມ່ ເຂົາເຈົ້າໄດ້ໂພສລົງເຟສບຸກນະ ວ່າມີແອັບໜຶ່ງເຕີມມູນຄ່າໂພສແລ້ວໄດ້ເງິນຄືນ ໄດ້ຮອດ50% ຜູ້ໃດເບິ່ງດູ. ມີແທ້ຫວາ? ມັນແອັບຫຍັງລະ? ດຽວໆ ອູ້ ເບິ່ງກ່ອນ ອູ້ ແອັບນີ້ຊື່ແອັບຫຍັງ? ໂອ້ ແອັບ WePay.la ໜ້າສົນໃຈຢູ່ໃດ໋. ແມ່ນຫວາ? ແລ້ວຊິເຮັດແນວໃດ? ເຮົາຊິຮູ້ວິທີຊົມໃຊ້ແນວໃດ? ເບິ່ງດູ ເຂົາເຈົ້າໄດ້ຝາກເບີໄວ້ບໍ່ລະ? ໂອ້ ດຽວເບິ່ງກ່ອນ. ນີ້ເດ້ ເຂົາເຈົ້າວ່າໃຫ້ກົດເຂົ້າລິ້ງວັອດແອັບເຂົາເຈົ້າເລີຍ ອ້າຍ. ກໍລອງກົດເຂົ້າໄປເບິ່ງ ລອງກົດເຂົ້າຫາເບິ່ງວ່າບໍລິສັດຢູ່ໃສ. ໂອ້ ໂທຫາເຂົາເຈົ້າເລີຍເນາະ. ແມ່ນ. ຮັລໂຫຼ ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂໍຖາມແດ່ ອັນນີ້ແມ່ນບໍລິສັດທີ່ສ້າງແອັບ WePay.la ແມ່ນບໍ່? ເຈົ້າ ແມ່ນແລ້ວ. ສົນໃຈຫຍັງບໍ່ນໍ? ເອີຍ ສົນໃຈບໍລິສັດຕັ້ງຢູ່ໃສນໍ? ແລະ ເຮົາຢາກໃຊ້ແອັບນີ້ ຕ້ອງເຮັດແນວໃດ? ບໍລິສັດເຮົາຕັ້ງຢູ່ບ້ານໄຊນ້ຳເງິນ ເມືອງໄຊທານີ ນະຄອນຫຼວງວຽງຈັນ. ຖ້າສົນໃຈເຂົ້າມາສະໝັກໄດ້ທີ່ບໍລິສັດໄດ້ເລີຍ. ເຈົ້າ ເອື້ອຍ ຫາສົ່ງໂລເຄຊັນໃຫ້ນ້ອງໄດ້ບໍ່? ນ້ອງຈະເຂົ້າໄປສະໝັກລອງເບິ່ງເດີ້. ເຈົ້າໆ ດຽວເອື້ອຍສົ່ງໃຫ້ເດີ້. ໂດຍ ຂອບໃຈເດີ້ເອື້ອຍ. ສະໝັກຊົມໃຊ້ແອັບນີ້ໄດ້ຈັ່ງໃດເນາະອ້າຍ? ອ້າຍເດ ໃຊ້ໂທລະສັບລຸ້ນໃດ? ເຮົາກໍໃຊ້ແຕ່ລຸ້ນນີ້ໄດ້ຢູ່ຫວາ? ໂອ້ ລຸ້ນນີ້ໃຊ້ບໍ່ໄດ້ເນາະ. ເຈົ້າ. ນ້ອງໃຊ້ຫົວເຫວີຍກໍໃຊ້ໄດ້ບໍ່ອ້າຍ? ເອົາ ໄດ້ ໄດ້. ຖ້າໃຊ້ຫົວເຫວີຍນີ້ເຂົ້າໄປ Play Store ເນາະ ແລ້ວກໍພິມຄຳວ່າ WePay.la ສາມາດດາວໂຫຼດຕິດຕັ້ງ ແລ້ວກໍປະກອບຂໍ້ມູນຂອງນ້ອງເຂົ້າໃນລະບົບໄດ້ເລີຍ. ແລ້ວອ້າຍ ເຮົາຈະເອົາເງິນເຂົ້າໃນແອັບນີ້ໄດ້ຈັ່ງໃດ? ເຕີມໄດ້ຈັ່ງໃດ? ແລ້ວເຮົາເຕີມໄດ້ທຸກເຄືອຂ່າຍບໍ່ອ້າຍ? ງ່າຍໆເນາະ ແຄ່ໂອນເງິນຈາກແອັບຂອງທະນາຄານຕ່າງໆ ຫຼືວ່ານ້ອງຈະເອົາເງິນສົດເນາະ ໃຫ້ພະນັກງານເຄົາເຕີ ແລ້ວກໍເພິ່ນກໍຈະໂອນເງິນເຂົ້າໃນລະບົບຂອງນ້ອງເນາະ ສາມາດເອົາໄປຊົມໃຊ້ແລ້ວກໍເຕີມໄດ້ເລີຍເນາະ. ໂດຍ ລອງທົດສອບເລີຍເນາະ. ໂດຍ ຂອບໃຈອ້າຍ. ສາວເອົາເງິນເຂົ້າໃນແອັບໃຫ້ເຮົາແດ່. ໄດ້. ID ເຈົ້າແມ່ນຫຍັງ? 42829. ຈັ່ງໃດນ້ອງ ເຕີມແລ້ວໄດ້ແທ້ບໍ່? ໄດ້ ໄດ້ອ້າຍ. ໂອ້ ດີໆໆ ທັນສະໄໝເນາະແອັບນີ້ນະ. ເຮົາຊິໄປບອກໝູ່ ບອກຄົນໃນເຮືອນລອງໃຊ້ເບິ່ງກ່ອນ ໃຫ້ເຂົາໄດ້ຄືເຮົາ. ບອກໄດ້ເນາະ ບອກໄດ້. ບອກໄດ້ລະ? ເຈົ້າ. ໂອ້ ຄັກໆ ຊັ້ນນະ. ຊັ້ນນ້ອງກັບກ່ອນເດີອ້າຍເດີ ຂອບໃຈຫຼາຍໆ. ເຈົ້າ ເຈົ້າ ຂອບໃຈເດີ.